ໃນໂລກທີ່ເຕັມໄປດ້ວຍຜູ້ນຳທີ່ສະແຫວງຫາອຳນາດ ແລະ ຄວາມຮັ່ງມີ, ຈະມີຈັກຄົນທີ່ເລືອກເດີນໃນເສັ້ນທາງກົງກັນຂ້າມນີ້? ຊາຍຜູ້ປະຕິເສດຄວາມສຸກສະບາຍ, ໃຊ້ຊີວິດຢ່າງລຽບງ່າຍທີ່ສຸດ ແລະ ອຸທິດຕົນທັງໝົດຊີວິດ, ບໍ່ແມ່ນເພື່ອຕົນເອງ, ແຕ່ເພື່ອຄຳວ່າອິດສະຫຼະພາບຂອງຄົນທັງຊາດ. ເລື່ອງລາວຂອງເຮົາເລີ່ມຕົ້ນໃນດິນແດນທີ່ຖືກຂູດຮີດ, ປະຊາຊົນສິ້ນຫວັງ ແລະ ເດັກຊາຍຄົນໜຶ່ງໄດ້ເຫັນນ້ຳຕາຂອງຜູ້ເປັນພໍ່ທີ່ຕ້ອງຍອມລາອອກຈາກຕຳແໜ່ງຂຸນນາງ ເພາະບໍ່ອາດທົນຮັບໃຊ້ຜູ້ຮຸກຮານໄດ້ອີກຕໍ່ໄປ. ນ້ຳຕາຢົດນັ້ນໄດ້ຈຸດປະກາຍໄຟແຫ່ງການຕໍ່ສູ້ລຸກຮືຂຶ້ນຊ່ວງໄລຍະຕະຫຼອດ 60 ປີ. ນີ້ຄືເລື່ອງລາວຂອງລຸງໂຮ ຫຼື ພາສາຫວຽດເອີ້ນວ່າ ບັກໂຮ, ໂຮຈິມິນ ດວງໃຈຂອງປວງຊົນຊາວຫວຽດນາມ. ປີ 1911 ມີຊາຍໜຸ່ມຊື່ວ່າ ວັນບາ ຜູ້ທີ່ເກີດໃນວັນທີ 19 ພຶດສະພາ 1890 ໄດ້ຕັດສິນໃຈເຮັດໃນສິ່ງທີ່ບໍ່ມີໃຜຄາດຄິດ. ເມື່ອເພິ່ນມີອາຍຸພຽງແຕ່ 21 ປີ, ເພິ່ນໄດ້ຂໍເຂົ້າເຮັດວຽກເປັນຜູ້ຊ່ວຍຄົວໃນເຮືອຂອງຝຣັ່ງ, ບໍ່ແມ່ນເພື່ອເງິນ, ບໍ່ແມ່ນເພື່ອຊື່ສຽງ, ແຕ່ເພື່ອເປົ້າໝາຍດຽວຄືເດີນທາງໄປທົ່ວໂລກ ເພື່ອສະແຫວງຫາຄວາມຮູ້ທົ່ວທຸກມຸມໂລກ ແລະ ຈະກັບມາຊ່ວຍເຫຼືອດົງບ່າວ ພີ່ນ້ອງຮ່ວມຊາດຂອງຂ້ອຍ. ຊີວິດໃນຕ່າງແດນບໍ່ໄດ້ສວຍງາມ, ເພິ່ນຕ້ອງເຮັດວຽກໜັກທຸກຢ່າງເພື່ອລ້ຽງຊີບ. ແຕ່ໃນຂະນະທີ່ມືຂອງເພິ່ນກຳລັງລ້າງຖ້ວຍຢູ່, ຫົວໃຈ ແລະ ສະໝອງຂອງເພິ່ນບໍ່ເຄີຍຢຸດທີ່ຈະເຮັດວຽກ. ເພິ່ນຮຽນຮູ້ພາສາຕ່າງໆຢ່າງບໍ່ຢຸດຢັ້ງ, ໂດຍສາມາດເວົ້າໄດ້ຫຼາຍພາສາ ເປັນຕົ້ນພາສາຝຣັ່ງ, ອັງກິດ, ຈີນ, ຣັດເຊຍ ແລະ ອີກຫຼາກຫຼາຍພາສາ, ອ່ານທຸກແນວຄິດການເມືອງ ແລະ ຊອກຫາຄຳຕອບວ່າ ເປັນຫຍັງປະເທດທີ່ເວົ້າເຖິງເສລີພາບ, ສະເໝີພາບ, ພະລາດອນພາບ ຈຶ່ງຍັງກົດຂີ່ປະເທດຂອງຕົນຢູ່. ແລະແລ້ວ ຄວາມຈິງອັນເຈັບປວດກໍປາກົດທີ່ກອງປະຊຸມສັນຕິພາບແວຊາຍ. ຄຳຮຽກຮ້ອງເພື່ອສິດທິມະນຸດຂັ້ນພື້ນຖານຂອງຊາວຫວຽດນາມຖືກປະຕິເສດຢ່າງໄຮ້ເຍື່ອໃຍ. ບໍ່ມີມະຫາອຳນາດໃດສົນໃຈສຽງຮຽກຮ້ອງຂອງປະເທດນ້ອຍໆ. ວິນາທີນັ້ນ, ລຸງໂຮໄດ້ເຂົ້າໃຈຢ່າງເລິກເຊິ່ງວ່າ ອິດສະຫຼະພາບບໍ່ມີໃຜມອບໃຫ້, ເຮົາຕ້ອງຍາດມັນມາໄດ້ດ້ວຍຕົວຂອງເຮົາເອງເທົ່ານັ້ນ. ເພິ່ນໄດ້ພົບກັບແສງສະຫວ່າງໃນແນວຄິດຂອງເລນິນ. ເສັ້ນທາງແຫ່ງການປົດປ່ອຍຊົນຊັ້ນກຳມະຊີບ ມັນຄືຄຳຕອບທີ່ເພິ່ນຊອກຫາມາຕະຫຼອດທົດສະວັດ. ຈາກຊາຍໜຸ່ມຜູ້ຊອກຫາເສັ້ນທາງ, ເພິ່ນກາຍເປັນຫງຽນອາຍກວັກ ຫຼືວ່າຫງຽນຜູ້ຮັກຊາດ, ນັກປະຕິວັດເຕັມຕົວທີ່ອຸທິດຕົນເພື່ອປຸກລະດົມຊາວຫວຽດນາມໃນທົ່ວໂລກ. ຫຼັງຈາກ 30 ປີແຫ່ງການພັດພາກ, ໃນທີ່ສຸດປີ 1941 ຫງຽນອາຍກວັກໄດ້ກັບຄືນສູ່ແຜ່ນດິນແມ່. ເພິ່ນບໍ່ໄດ້ກັບມາໃນຂະບວນແຫ່ຕ້ອນຮັບທີ່ຍິ່ງໃຫຍ່, ແຕ່ກັບມາຢ່າງງຽບໆ, ອາໄສຢູ່ໃນຖ້ຳນ້ອຍໆທີ່ມີຊື່ວ່າ ປາກບໍ. ທີ່ນີ້ໂຕະເຮັດວຽກຂອງເພິ່ນຄືແຜ່ນຫີນ, ຕັ່ງທີ່ນັ່ງຄືຮາກໄມ້ ແລະ ອາຫານຄືເຂົ້າປ່າ ແລະ ໜໍ່ໄມ້. ແຕ່ມັນຄືສະຖານທີ່ທີ່ມີຄວາມສຸກທີ່ສຸດ, ເພາະມັນຄືແຜ່ນດິນຫວຽດນາມ. ທີ່ຖ້ຳແຫ່ງນີ້ ເພິ່ນໄດ້ປ່ຽນຊື່ເປັນໂຮຈິມິນ, ແປວ່າ ຜູ້ສະແຫວງຫາແສງສະຫວ່າງ. ເພິ່ນໄດ້ກໍ່ຕັ້ງຂະບວນການຫວຽດມິນ, ລວບລວມຄົນຫວຽດນາມທຸກຊົນຊັ້ນ, ບໍ່ວ່າຈະເປັນຍາກດີມີຈົນ, ໃຫ້ເປັນໜຶ່ງດຽວພາຍໃຕ້ທຸງແຫ່ງການກູ້ຊາດ. ເພິ່ນສອນໃຫ້ທະຫານຮູ້ໜັງສື, ສອນໃຫ້ຮັກປະຊາຊົນ ແລະ ປູກຝັງແນວຄິດວ່າກອງທັບຕ້ອງເປັນເໝືອນປາກັບນ້ຳ. ແລະແລ້ວ ວັນທີ່ທົ່ວຊາດລໍຄອຍກໍມາເຖິງ, ວັນທີ 2 ກັນຍາ ປີ 1945 ຕໍ່ໜ້າປະຊາຊົນຫຼາຍແສນຄົນ, ໂຮຈິມິນໄດ້ອ່ານຄຳປະກາດເອກະລາດຂອງຫວຽດນາມ. ປະໂຫຍກທີ່ລຽບງ່າຍນັ້ນໄດ້ທຳລາຍກຳແພງລະຫວ່າງຜູ້ນຳກັບປະຊາຊົນ. ວິນາທີນັ້ນ, ເພິ່ນບໍ່ແມ່ນພຽງແຕ່ເປັນຜູ້ນຳ, ແຕ່ເພິ່ນຄືລຸງ, ລຸງໂຮ, ຄືພໍ່, ຄືຄົນໃນຄອບຄົວ. ແຕ່ສັນຕິພາບ ແລະ ເອກະລາດທີ່ປະກາດນັ້ນ ຍັງຕ້ອງແລກມາດ້ວຍເລືອດເນື້ອອີກມະຫາສານ. ເປວໄຟແຫ່ງສົງຄາມໄດ້ພັດເຂົ້າມາອີກຄັ້ງ, ຍາວນານ ແລະ ໂຫດຮ້າຍກວ່າເກົ່າ. ແຕ່ທ່າມກາງຄວັນປືນ ແລະ ຄວາມສູນເສຍ, ລຸງໂຮຍັງຄົງເປັນສູນລວມຈິດໃຈຂອງຄົນທັງຊາດ ແລະ ເປັນດັ່ງແສງສະຫວ່າງທີ່ບໍ່ເຄີຍມອດດັບ. ເຖິງແມ່ນເພິ່ນຈະເປັນປະທານປະເທດທີ່ຍິ່ງໃຫຍ່, ແຕ່ລຸງໂຮປະຕິເສດທີ່ຈະຢູ່ໃນທຳນຽບປະທານາທິບໍດີທີ່ມີຄວາມຫຼູຫຼາຕາມສະໄຕຂອງຜູ້ນຳລະດັບສູງ. ເພິ່ນເລືອກທີ່ຈະຢູ່ອາໄສໃນເຮືອນໄມ້ຫຼັງເກົ່າໆນ້ອຍໆ, ກິນອາຫານແບບດຽວກັບປະຊາຊົນ ແລະ ໃຊ້ເວລາວ່າງໃນການລ້ຽງປາ, ປູກຜັກ. ເຄື່ອງນຸ່ງຂອງເພິ່ນມີພຽງບໍ່ກີ່ຊຸດ ແລະ ກໍເກີບແຕະຢາງລົດຄູ່ເກົ່າຄູ່ໃຈ. ກາຍເປັນສັນຍະລັກຂອງຜູ້ນຳທີ່ຕິດດິນທີ່ສຸດໃນໂລກທີ່ເຄີຍມີມາ. ສິ່ງທີ່ຍິ່ງໃຫຍ່ທີ່ສຸດຂອງລຸງໂຫ ອາດບໍ່ແມ່ນໄຊຊະນະໃນສະໜາມຮົບ, ແຕ່ແມ່ນໄຊຊະນະໃນການຄອງໃຈຄົນ. ເພິ່ນຈື່ທຸກໆຊື່ຂອງທະຫານສາມັນທຳມະດາ, ຕອບຈົດໝາຍທຸກສະບັບດ້ວຍຕົນເອງ ແລະ ຄວາມຮັກຄວາມເມດຕາທີ່ເພິ່ນມີຕໍ່ເດັກນ້ອຍ ນັ້ນຄືຂອງຈິງ. ເພິ່ນເຊື່ອວ່າເດັກນ້ອຍຄືອະນາຄົດຂອງຊາດ. ສິ່ງທີ່ເພິ່ນຄິດໃນຄາວນັ້ນ ໄດ້ຕອກຢ້ຳໃຫ້ເຫັນວ່າປະເທດຫວຽດນາມໃນຍຸກປັດຈຸບັນນີ້ ລ້ວນແຕ່ໄດ້ຮັບການປູກຈິດສຳນຶກໄວ້ແຕ່ໄວເດັກ ໃຫ້ເຂົາເຈົ້າຮັກຊາດ, ຊື່ສັດ, ບໍລິສຸດ ແລະ ເປັນຈິດໜຶ່ງໃຈດຽວກັນ, ສົ່ງຜົນໃຫ້ປະຊາຊົນຊາວຫວຽດນາມ ລ້ວນແລ້ວແຕ່ເປັນຄົນທີ່ມີຄຸນນະພາບ ແລະ ມີລະບຽບວິໄນຫຼາຍ. ຄືເຮົາເຫັນໃນນະປັດຈຸບັນນີ້ເນາະ, ປະເທດຫວຽດນາມໄປໄກຫຼາຍແລ້ວ, ບໍ່ວ່າຈະເປັນນະວັດຕະກຳ, ເທັກໂນໂລຊີຕ່າງໆ ແລະ ອື່ນໆເນາະ, ມີຄວາມຈະເລີນຮຸ່ງເຮືອງສີວິໄລແບບກ້າວກະໂດດ. ໃນຊ່ວງທ້າຍຂອງຊີວິດ, ສິ່ງທີ່ລຸງໂຫເປັນຫ່ວງທີ່ສຸດບໍ່ແມ່ນສຸຂະພາບຂອງຕົນເອງ, ແຕ່ແມ່ນການລວມຊາດ. ໃນພິນັຍກຳເພິ່ນຂຽນໄວ້ວ່າ, ເຖິງແມ່ນຈະຕ້ອງເຜົາຜານພູເຂົາ, ຂຸດຄົ້ນແມ່ນ້ຳ, ກໍຕ້ອງຕໍ່ສູ້ຈົນໄດ້ໄຊຊະນະ. ເມື່ອປະເທດຊາດໄດ້ຮັບການລວມເປັນໜຶ່ງດຽວແລ້ວ, ຢ່າລືມແຈ້ງໃຫ້ຂ້ອຍຊາບເດີ້. ລຸງໂຫທ່ານໄດ້ຈາກໄປ ກ່ອນຈະໄດ້ເຫັນວັນທີ່ປະເທດຊາດເປັນໜຶ່ງດຽວກັນ. ເພິ່ນບໍ່ໄດ້ເຫັນໄຊຊະນະສຸດທ້າຍ, ແຕ່ແນວຄິດ, ການກະທຳ ແລະ ຫົວໃຈທີ່ແຂງກ້າດັ່ງຫີນຜາຂອງເພິ່ນ ໄດ້ກາຍເປັນມໍລະດົກຕົກທອດສູ່ລູກຫຼານປະຊາຊົນຫວຽດນາມຈົນເທົ່າທຸກວັນນີ້. ໂຮຈິມິນບໍ່ແມ່ນພຽງຊື່ຂອງບຸກຄົນ, ແຕ່ຄືສັນຍະລັກຂອງການຕໍ່ສູ້, ຄວາມຫວັງ ແລະ ຄວາມເສຍສະຫຼະອັນໃຫຍ່ຫຼວງ. ເລື່ອງລາວຂອງເພິ່ນສອນໃຫ້ຮູ້ວ່າ ຄວາມຍິ່ງໃຫຍ່ທີ່ແທ້ຈິງ ບໍ່ໄດ້ວັດກັນດ້ວຍຊັບສິນເງິນທອງ ຫຼື ອຳນາດ, ແຕ່ວັດແທກກັນດ້ວຍການອຸທິດຕົນເພື່ອສ່ວນລວມ. ເຖິງແມ່ນຮ່າງກາຍຂອງເພິ່ນຈະຈາກໄປ, ແຕ່ລຸງໂຫຍັງຄົງມີຊີວິດຢູ່ໃນຫົວໃຈຂອງປະຊາຊົນຊາວຫວຽດນາມ ແລະ ຄົນທີ່ຮັກໃນອິດສະຫຼະພາບທົ່ວໂລກຕະຫຼອດໄປ. ເພິ່ນຄືເທບພະເຈົ້າທີ່ຍັງມີລົມຫາຍໃຈ, ທີ່ຢູ່ໃນຄວາມຊົງຈຳຂອງທຸກຄົນ. ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊ ແລະ ທີ່ສຳຄັນກໍຢ່າລືມຕິດຕາມ ຫຼື Subscribe ຊ່ອງຂອງພວກເຮົາໄວ້ເດີ້ ເພື່ອທີ່ຈະບໍ່ພາດເລື່ອງລາວດີໆໃນຄັ້ງຕໍ່ໄປ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.